ສະບາຍດີໝູ່ເພື່ອນໝົດທຸກຄົນ. ສຳລັບວິດີໂອນີ້ ຂ້ອຍຈະພາໝູ່ເພື່ອນໄປຮູ້ຈັກຄຳໃນພາສາອັງກິດ ຫຼື ປະໂຫຍກທີ່ໃຊ້ໄດ້ເລີຍ, ທີ່ນຳໄປໃຊ້ໄດ້ເລີຍ. ນັ້ນຈະເປັນຄຳອວຍພອນ 10 ຂໍ້ເນາະ, ອວຍພອນຂໍໃຫ້ໂຊກດີ, ຕົວຢ່າງນີ້ເນາະ, ຂໍໃຫ້ໂຊກດີ. ເຮົາມາເລີ່ມປະໂຫຍກທຳອິດກັນເລີຍ. ປະໂຫຍກທຳອິດກໍຄື Have a nice day. Have a nice day. Have a nice day. ຂໍໃຫ້ເປັນວັນທີ່ດີ, ຂໍໃຫ້ເປັນວັນທີ່ດີຂອງເຈົ້າເນາະ. Have a nice day. ອັນທີສອງຄື Have a good trip. Have a good trip. ຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ. Have a good trip. Have a good trip. ອັນທີສາມຄື Have a good time. Have a good time. ຂໍໃຫ້ເປັນຊ່ວງເວລາທີ່ດີເນາະ. Have a good time. Have fun. Have fun. ຂໍໃຫ້ສະໜຸກສະໜານ, ຂໍໃຫ້ມ່ວນເນາະ. Have fun. ອັນນີ້ຄືຂໍ້ທີສີ່. ຂໍ້ທີຫ້າຄື Wish you happy. Wish you happy ຄືຂໍໃຫ້ມີຄວາມສຸກ. Wish you happy. Wish you happy ຂໍໃຫ້ມີຄວາມສຸກເນາະ. ທີຫົກ Wish she love you. Wish she love you forever. ຫຼື ເຮົາຈະຕັດອອກ forever ກໍໄດ້ ຫຼື ຈະໃສ່ all the time. All the time ອັນນີ້ກໍແປວ່າຕະຫຼອດເວລາເນາະ. ເຊິ່ງມັນຈະແປວ່າ ຂໍໃຫ້ລາວຮັກເຈົ້າໄປຕະຫຼອດເນາະ. ຂໍໃຫ້ລາວ ອັນນີ້ໃສ່ກັບລາວຜູ້ຍິງ, ຂໍໃຫ້ລາວຜູ້ຍິງຄົນນັ້ນເນາະ ຮັກເຈົ້າໄປຕະຫຼອດ, ຕະຫຼອດໄປ ປະມານນັ້ນແຫຼະເນາະ. ຂໍໃຫ້ຮັກເຈົ້າຕະຫຼອດໄປ, ຂໍໃຫ້ຮັກເຈົ້າຕະຫຼອດໄປ. ອັນທີເຈັດ Wish she love you forever ຫຼື all the time. ອັນນີ້ໃສ່ກັບຜູ້ຊາຍເນາະ, ຈະອວຍພອນໃຫ້ຜູ້ຊາຍຮັກເຈົ້າໄປຕະຫຼອດ. ອັນນີ້ຈະໃສ່ກັບຜູ້ຊາຍເນາະ. Wish she love you forever ຫຼື all the time. ອັນທີແປດ Have fun tonight. Have fun tonight. ອັນນີ້ຂໍໃຫ້ສະໜຸກໃນຄືນນີ້ເນາະ, ຂໍໃຫ້ສະໜຸກ, ຂໍໃຫ້ມ່ວນໃນຄືນນີ້ tonight. ເກົ້າ Wish you pass an exam. Wish you pass an exam. ຂໍໃຫ້ເສັງໄດ້, ຂໍໃຫ້ເສັງຜ່ານ. Wish you pass an exam. 10 Wish you get a job soon. Wish you get a job soon. ຂໍໃຫ້ເຈົ້າໄດ້ເຮັດວຽກໄວໆເດີ, ຂໍໃຫ້ເຈົ້າໄດ້ວຽກໄວໆ ແບບປະມານນີ້ເນາະ. ຂໍຂອບໃຈສຳລັບການເບິ່ງວິດີໂອ. ຕໍ່ໄປຈະອັບວິດີໂອພາສາອັງກິດອີກ. ທຸກຄົນສາມາດຄອມເມັນ ແລະ ຕິດຕາມໄດ້ດັ່ງລຸ່ມນີ້ຂອງວິດີໂອ.